ສະພາແຫ່ງຊາດ ພິຈາລະນາຫຼາຍວຽກງານສຳຄັນທີ່ເປັນບັນຫາພື້ນຖານຂອງຊາດ, ພ້ອມທັງຮັບເອົາການແຕ່ງຕັ້ງຄືນໃໝ່ສະມາຊິກລັດຖະບານຈຳນວນ 12 ທ່ານ. ໃນນັ້ນໄດ້ມີການແຕ່ງຕັ້ງເຈົ້າແຂວງເຊກອງ ເປັນລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງຄົນໃໝ່. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດໃນວັນທີ 25 ມິຖຸນານີ້, ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ໄດ້ລາຍງານວ່າ ອັນພົ້ນເດັ່ນແມ່ນໄດ້ຮັບຮອງເອົາການສະເໜີຂອງທ່ານນາຍົກລັດຖະມົນຕີກ່ຽວກັບການຍົກຍ້າຍແຕ່ງຕັ້ງຄືນໃໝ່ ແລະ ການພັກການຮັບອຸດໜູນບຳນານຂອງສະມາຊິກລັດຖະບານ ຈຳນວນ 12 ທ່ານຄື: ໜຶ່ງ ແຕ່ງຕັ້ງທ່ານ ທອງສະລິດ ມັງໜໍເມກ ເລຂາທິການສູນກາງພັກ ເປັນລັດຖະມົນຕີກະຊວງສຶກສາທິການ ແລະ ກິລາ. ສອງ ຍົກຍ້າຍທ່ານ ເພັດ ພົມພິພັກ ກຳມະການສູນກາງພັກ ລັດຖະມົນຕີກະຊວງແຜນການ ແລະ ການລົງທຶນ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການສູນກາງພັກ. ສາມ ແຕ່ງຕັ້ງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ ເປັນລັດຖະມົນຕີກະຊວງການເງິນ. ສີ່ ຍົກຍ້າຍທ່ານ ວິໄລວົງ ບຸດດາຄຳ ກຳມະການສູນກາງພັກ ລັດຖະມົນຕີກະຊວງພາຍໃນ ໄປຮັບໜ້າທີ່ໃໝ່ຢູ່ຄະນະຈັດຕັ້ງສູນກາງພັກ. ຫ້າ ຍົກຍ້າຍ ແລະ ແຕ່ງຕັ້ງທ່ານນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເປັນຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຫົກ ຍົກຍ້າຍ ແລະ ແຕ່ງຕັ້ງທ່ານ ໂພໄຊ ໄຊຍະສອນ ກຳມະການສູນກາງພັກ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ເປັນລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ເຈັດ ຍົກຍ້າຍ ແລະ ແຕ່ງຕັ້ງທ່ານນາງ ໃບຄຳ ຂັດທິຍະ ກຳມະການສູນກາງພັກ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ເປັນລັດຖະມົນຕີກະຊວງສາທາລະນະສຸກ. ແປດ ແຕ່ງຕັ້ງທ່ານ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ເປັນລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ເກົ້າ ແຕ່ງຕັ້ງທ່ານ ມະໄລທອງ ກົມມະສິດ ກຳມະການສຳຮອງສູນກາງພັກ ເປັນລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. 10 ແຕ່ງຕັ້ງທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງເຊກອງ ເປັນລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. 10 ແຕ່ງຕັ້ງທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງແຂວງເຊກອງ ເປັນສະມາຊິກລັດຖະບານ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. 11 ຍົກຍ້າຍທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄປຮັບໜ້າທີ່ໃໝ່ຕາມການຕົກລົງຂອງລັດຖະບານ. 11 ຮັບຮອງເອົາການພັກການຮັບອຸດໜູນບຳນານຄື ທ່ານ ພຸດ ຊິມມາລະວົງ ກຳມະການສູນກາງພັກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ. 12 ຮັບຮອງເອົາການພັກການຮັບອຸດໜູນບຳນານຄື ທ່ານ ດຣ. ບຸນແຝງ ພູມມະໄລສິດ ກຳມະການສູນກາງພັກ ລັດຖະມົນຕີກະຊວງສາທາລະນະສຸກ. ນອກນັ້ນໄດ້ແຕ່ງຕັ້ງຄະນະຮັບຜິດຊອບສົມທົບກັບສະພາແຫ່ງຊາດລາວ-ຫວຽດນາມ ໃນການຄົ້ນຄວ້າຂຽນປຶ້ມປະຫວັດສາດ 50 ປີແຫ່ງການພົວພັນລະຫວ່າງສະພາແຫ່ງຊາດລາວ-ຫວຽດນາມ, ເອົາໃຈໃສ່ຊີ້ນຳການຄົ້ນຄວ້າສັງລວມບັນດາປຶ້ມນິພົນບົດຄຳເຫັນຕ່າງໆ ຂອງປະທານໄກສອນ ພົມວິຫານ ທີ່ເປັນແນວທາງ, ເປັນບ່ອນອີງໃນການແກ້ໄຂຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ, ການບໍລິຫານລັດ ແລະ ອື່ນໆ ເພື່ອເຜີຍແຜ່ທາງເຟສບຸກ ໜັງສືພິມຜູ້ແທນປະຊາຊົນຂອງສະພາແຫ່ງຊາດ ເປັນລາຍອາທິດ ເພື່ອໃຫ້ສັງຄົມຮັບຮູ້ເຊື່ອມຊຶມ ແລະ ນຳໃຊ້. ຄະນະປະຈຳສະພາແຫ່ງຊາດໄດ້ຊີ້ນຳຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງໃນຂອບເຂດທົ່ວປະເທດ ເອົາໃຈໃສ່ປະສານສົມທົບກັບສະພາປະຊາຊົນຂັ້ນແຂວງ, ອົງການປົກຄອງແຂວງ ແລະ ພາກສ່ວນຕ່າງໆ ໃນການປະຕິບັດພາລະບົດບາດຂອງຕົນໄດ້ຮັບຜົນສຳເລັດຫຼາຍດ້ານ. ນອກນີ້ຍັງໄດ້ຜ່ານບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ ແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9, ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ເຊິ່ງບາງຕອນໃຫ້ຮູ້ວ່າ ໃນໄລຍະຜ່ານມາໄດ້ເອົາໃຈໃສ່ນຳພາຊີ້ນຳຢ່າງໃກ້ຊິດ ໃນການປະຕິບັດວຽກງານສ້າງ ແລະ ປັບປຸງກົດໝາຍ, ເຮັດໃຫ້ໄດ້ຮັບຜົນສຳເລັດສະແດງອອກຄື ໜຶ່ງ ສຳເລັດການປັບປຸງຮຽບຮຽງກົດໝາຍຈຳນວນ 10 ສະບັບ ທີ່ໄດ້ຮັບຮອງເອົາຢູ່ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ແລະ ໄດ້ນຳສະເໜີປະທານປະເທດອອກລັດຖະດຳລັດປະກາດໃຊ້ຢ່າງເປັນທາງການຈຳນວນແປດສະບັບ. ສອງ, ສຳເລັດການປັບປຸງຮຽບຮຽງລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບປັບປຸງປີ 2025 ແລະ ກົດໝາຍຈຳນວນສອງສະບັບຄື ກົດໝາຍວ່າດ້ວຍພະນັກງານລັດຖະກອນ, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ໄດ້ສະເໜີປະທານປະເທດອອກລັດຖະດຳລັດປະກາດໃຊ້ຢ່າງເປັນທາງການ. ສາມ, ສຳເລັດການປັບປຸງຮຽບຮຽງເນື້ອໃນຮ່າງກົດໝາຍຈຳນວນສາມສະບັບຄື ກົດໝາຍວ່າດ້ວຍສະພາແຫ່ງຊາດ, ກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ, ກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ສີ່, ໄດ້ກະກຽມຄວາມພ້ອມຮອບດ້ານຂອງບັນດາຮ່າງກົດໝາຍຈຳນວນ 10 ສະບັບ ທີ່ຈະນຳເຂົ້າພິຈາລະນາຮັບຮອງຢູ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ຫ້າ, ເອົາໃຈໃສ່ຈັດຕັ້ງປະຕິບັດການໂຄສະນາເຜີຍແຜ່ລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍໃນຂົງເຂດຄວາມຮັບຜິດຊອບຂອງສະພາແຫ່ງຊາດ ໃຫ້ສະພາປະຊາຊົນຂັ້ນແຂວງ, ບັນດາກະຊວງ, ອົງການ ແລະ ພາກສ່ວນກ່ຽວຂ້ອງໄດ້ຈຳນວນຫ້າຄັ້ງ. ຫົກ, ໄດ້ສຳເລັດການປະເມີນຜົນການຈັດຕັ້ງປະຕິບັດກົດໝາຍຂົງເຂດວັດທະນະທຳສັງຄົມ ຈຳນວນສີ່ສະບັບຄື ກົດໝາຍວ່າດ້ວຍການຄວບຄຸມເຄື່ອງດື່ມທີ່ມີທາດເຫຼົ້າ, ກົດໝາຍວ່າດ້ວຍປ້າຍ, ກົດໝາຍວ່າດ້ວຍການສຶກສາ ແລະ ກົດໝາຍວ່າດ້ວຍສີມືແຮງງານ. ທ່ານນາງ ອຳໄພວອນ ລ້ອມບຸນແພງ ຍັງໄດ້ກ່າວຕື່ມວ່າ ໄດ້ເອົາໃຈໃສ່ຈັດຕັ້ງປະຕິບັດພາລະບົດບາດດ້ານການຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ຢູ່ກອງປະຊຸມສະໄໝສາມັນ, ວິສາມັນຂອງສະພາແຫ່ງຊາດ ແລະ ກອງປະຊຸມຄະນະປະຈຳສະພາແຫ່ງຊາດ ເຊິ່ງມີຜົນສຳເລັດ.